ສະບາຍດີເນາະທຸກໆຄົນ, ມື້ນີ້ກໍມາພົບກັບຊ່ອງຮຽນເວົ້າພາສາກະມຸນຳກັນເນາະ, ກໍມາເບິ່ງນຳກັນ. ມື້ນີ້ບໍ່ມີອີ່ຫຍັງຫຼາຍ, ກໍມາສອນແບບປະໂຫຍກສັ້ນໆ ທີ່ມັກໃຊ້ບ່ອຍເນາະ, ເປັນພາສາຂອງກະມຸເຮົາເນາະ, ແບບເຮົາໄປໃສມາໃສທັກຖາມກັນໄດ້. ເພາະວ່າຄຳນີ້ມັກໃຊ້ຫຼາຍກວ່າເນາະ, ແບບຍົກຈະບອກເນາະ, ເພາະວ່າມີປະມານສີ່ຫົວຂໍ້ເນາະ, ຈະກ່າວເຖິງວ່າ ເມແຕງເມີ, ເມແຕງເມີ, ແປວ່າເຈົ້າເຮັດຫຍັງ, ເຈົ້າເຮັດຫຍັງ. ແລະ ຄຳທີສອງເນາະ, ກາຍກີ, ກາຍກີ, ເອີ້ນວ່າພາສາລາວ, ແປວ່າພາສາລາວ ມານີ້, ມານີ້. ແລ້ວກໍຄຳທີສາມວ່າ ເມຢັດດາເມີ, ເມຢັດດາເມີ, ເມຢັດດາເມີ ແປວ່າເຈົ້າຢູ່ໃສເນາະ, ແປວ່າເຈົ້າຢູ່ໃສ. ແລ້ວກະ ກາຍຮົບໂອະແນ່, ກາຍຮົບໂອະແນ່ ວ່າມາຫາຂ້ອຍແນ່, ມາຫາຂ້ອຍແນ່ນະ. ອັນນີ້ກະມາທວນຄືນອີກເນາະ, ເມແຕງເມີ, ເມແຕງເມີ ເຈົ້າເຮັດຫຍັງ? ກາຍກີ, ກາຍກີ, ມານີ້, ມານີ້. ເມຢັດດາເມີ, ເມຢັດດາເມີ ເຈົ້າຢູ່ໃສ? ເຈົ້າຢູ່ໃສ? ກາຍຮົບໂອະແນ່, ກາຍຮົບໂອະແນ່ ມາຫາຂ້ອຍແນ່ເນາະ. ປະໂຫຍກສັ້ນໆນີ້ກະ ເພື່ອຄົນທີ່ຢາກຮຽນພາສາກະມຸເນາະ ສາມາດຮຽນໄດ້, ຟັງແລ້ວສາມາດເວົ້າໄດ້, ສາມາດສົນທະນາໄດ້, ເພາະວ່າຄຳນີ້ມັກໃຊ້ບ່ອຍເນາະ. ບໍ່ມີຫຍັງຫຼາຍ, ຢ່າພາດຄລິບຕໍ່ໄປ, ຢ່າລືມກົດໄລ ກົດ Subscribe ເພື່ອຕິດຕາມນະຄັບ. ກໍຄລິບນີ້ພຽງເທົ່ານີ້ເນາະ, ຂອບໃຈຫຼາຍ.